ນັ້ນແປວ່າໜ້າທີ່ຂອງຜູ້ນຳນອກຈາກມອບໝາຍວຽກຊັດເຈນແລ້ວ ຜູ້ນຳຍັງຕ້ອງໄດ້ເຮັດຫຍັງ? ໄປຕິດຕາມ. ເຊິ່ງ mindset ຂອງການຕິດຕາມຫັ້ນນະ ອາຈານຢາກໃຫ້ພວກເຮົາແມ່ນຢຳນຳກັນເດີ. Mindset ຂອງການຕິດຕາມແມ່ນຫຍັງ? ມັນມີຄຳສັບທີ່ພວກເຮົາຄວນເອົາມາເຊັກຕົວເອງວ່າເຮົາເຮັດອີ່ຫຍັງຢູ່. ໜຶ່ງ auditing, ສອງ supervising, ສາມ evaluation. ໂອເຄ ແລະ ມັນມີອີກຄຳສັບໜຶ່ງແມ່ນ monitoring ແມ່ນບໍ່? Auditing ຖ້າຈະແປຕາມຕົງ ໂອເຄ ໃຜເຄີຍຖືກຜູ້ອື່ນມາກວດສອບການເງິນບໍ່? ໂອເຄ ຄົນທີ່ມາເຮັດ auditing ແປວ່າໄປກວດສອບ ເວົ້າງ່າຍໆວ່າຫາຊ່ອງວ່າງ. Auditing ຈະວາງຕົວເປັນຄືຕຳຫຼວດ, ນັກກວດສອບວາງຕົວເປັນຄືນັກສອບສວນ. ໂອເຄ ແຕ່ວ່າ leader ເວລາໄປເຮັດວຽກກັບທີມ ຢ່າວາງຕົວເປັນ auditor, ຢ່າວາງຕົວເປັນນັກກວດສອບ, ຢ່າວາງຕົວເປັນນັກສອບສວນ, ຢ່າວາງຕົວເປັນຕຳຫຼວດ, ແຕ່ຈົ່ງວາງຕົວເປັນຜູ້ support. ສະນັ້ນມັນຈະມີຄຳວ່າ supportive supervision ແປວ່າການໄປຊຸກຍູ້ເພື່ອສົ່ງເສີມທີມງານ, ໝາຍຄວາມວ່າຊອກຫາຈຸດດີ, ຊອກຫາຈຸດປັບປຸງ ແລ້ວແກ້ໄຂຊ່ວຍທີມ ຢ່າໃຫ້ທີມນະລົງເຫວໄປ. ໂອເຄ ສ່ວນ evaluation ແມ່ນການປະເມີນຜົນທ້າຍໂປຣເຈັກ, ທ້າຍໂຄງການ ຫຼື ທ້າຍປີຂອງພະນັກງານ. ໃນລະຫວ່າງທາງນີ້ນະ ຫົວໜ້າທີມມີໜ້າທີ່ເຮັດ supportive supervision ແປວ່າຊຸກຍູ້ສົ່ງເສີມໃນລະຫວ່າງທາງ ເພື່ອບໍ່ໃຫ້ທີມຫຼົງທາງ, ບໍ່ໃຫ້ທີມອອກນອກແຜນ. ຄຳສັບເຮົາມັກໃຊ້ກັນວ່າ ເອີ້ນແມ່ນການຕິດຕາມ.